ຊິປະມານນີ້ເນາະ ໃຫ້ປາມັນລອຍແບບນີ້ເລີຍ. ໂອ້ ຖືກແລ້ວ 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 ໝານ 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 ໂຕແລກພີ່ນ້ອງ. ເອົາ ໝານ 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 ມື້ນີ້ ນີ້ເນາະພີ່ນ້ອງ ພໍໄດ້ທີ່ໄດ້ທາງແລ້ວບາດນີ້ ເລີ່ມສຸກແລ້ວບາດນີ້. ດຽວນີ້ແຫຼະເນາະພີ່ນ້ອງ ປາເຜົາແຈ່ວຜົງ ມີແຈ່ວໜຽວນຳແດ່ພີ່ນ້ອງມື້ນີ້. ມາເດີ ແຊບໆ ສະບາຍດີເດີພີ່ນ້ອງ ມື້ນີ້ເຂົ້າສູ່ຊ່ອງບ່າວນາຍພີ່ນ້ອງ. ມື້ນີ້ຊິພາໄປຫາແຄນເບັດລ່າປາຊ່ອນພີ່ນ້ອງ. ຕອນນີ້ກະກຳລັງມາຫາເຫຍື່ອເນາະ ຫາປາຊິວໜ້ອຍຊິໄປແຄນເຮັດເຫຍື່ອ. ໂຕກຳລັງງາມເລີຍ. ມາລົງລຳຫ້ວຍລຳເຊຄືເກົ່າພີ່ນ້ອງ ມື້ນີ້ຢູ່ໄຮ່ຢູ່ນາຄືເກົ່າ ບໍ່ໄດ້ໄປທາງໃດ. ປາຊິວຊິໄປແຄນເບັດພີ່ນ້ອງ. ພີ່ນ້ອງ ພີ່ນ້ອງ ສະບາຍດີປີໃໝ່ເດີ ລ່ຳລວຍເດີຄົນເບິ່ງ. ຖືກຢູ່ບໍ່? ສອງໂຕ ສາມ ນີ້ພີ່ນ້ອງ ປາສະຫຼາມກໍມີພີ່ນ້ອງ ປາສະຫຼາມ ພໍໄດ້ຢູ່. ລົງຫ້ວຍລົງຮ່ອງຄືເກົ່າມື້ນີ້. ຫັ້ນແຫຼະ ເບິ່ງຜູ້ບ່າວເພິ່ນຫວ່ານແຫພີ່ນ້ອງ. ບັນຍາກາດກໍເຢັນດີຂະໜາດ ຮູ້ສຶກວ່າມີຄວາມສຸກຢູ່ເນາະ. ໂອ້ ປາຊິວຂຶ້ນຮອດຈອມພຸ້ນ. ມີຢູ່ບໍ່? ໂຕໜຶ່ງ ບໍ່ໝານແລ້ວ ບ່າວທອງຕິກແຫ. ໂຕໜຶ່ງພີ່ນ້ອງ. ອ້າຍ ບັດນີ້ພີ່ນ້ອງ ໄປເບິ່ງຕອນເຮົາແຄນເບັດກັນເລີຍພີ່ນ້ອງ. ບາດນີ້ພີ່ນ້ອງ ເປີດພາບມາ ມາເບິ່ງຂັ້ນຕອນຕອນເຮົາໃສ່ເລີຍພີ່ນ້ອງ. ສຽບຢູ່ພຸ້ນບໍ່? ຢູ່ໃສກໍໄດ້. ເບິ່ງວິທີເພິ່ນພີ່ນ້ອງ. ບໍ່ລັງ ບໍ່ລັງ. ເກາະເລິກຫຼາຍເລີຍ ຕາຍ. ຊິປະມານນີ້ແຫຼະ. ຈະມາເບິ່ງຕອນໂຕເຮົາໃສ່ແລ້ວນີ້ພີ່ນ້ອງ ຊິປະມານນີ້ເນາະ ໃຫ້ປາມັນລອຍແບບນີ້ເລີຍ. ໄວ້ລຳເຊພີ່ນ້ອງ. ໄປເບິ່ງຂັ້ນຕອນຕອນເພິ່ນໃສ່ເລີຍພີ່ນ້ອງ. ຫາເບິ່ງແບບນ້ຳເປັນເວິງທີ່ນ້ຳບໍ່ໄຫຼແຮງເນາະພີ່ນ້ອງ ເຮົາໃສ່ແບບນີ້ຈະສວຍງາມດີ. ມັນບໍ່ສູງໂພດ. ໄດ້ແລ້ວ ແບບນີ້ເລີຍເນາະພີ່ນ້ອງເນາະ. ສຳຄັນກໍຄືຢູ່ຮົ່ມເດີ ໃສ່ຢູ່ຮົ່ມ. ໄປຫຼັງອື່ນອີກ. ເຮີ້ຍ ເວີຍ. ເບິ່ງຫຼັງທີສີ່ພີ່ນ້ອງ. ມ້ມັນກໍຊິປະມານນີ້ແຫຼະ. ລອຍໂຈກໆ ຈາກ ໄມ້ນີ້ແຮງຄັກພີ່ນ້ອງ ສົ່ງຖືກະລິບພີ່ນ້ອງ ໄມ້ນີ້. ໄດ້ແລ້ວສ່ຳນີ້ ມີແຕ່ປ່າໄຜ່ແຄມໜອງແຄມຫ້ວຍນີ້. ໄປ. ໄມ້ໂຕນີ້ຫົກຂະໜາດພີ່ນ້ອງເອີຍ. ຫົກແຕ່ເດັດເດີ ບອກໃຫ້. ໄປ ບາດນີ້ໄປລຸ້ນເບິ່ງຕອນຍາມພີ່ນ້ອງ ວ່າຊິໂຊກຊິໝານບໍ່ມື້ນີ້. ໂອ້ ບັນຍາກາດມື້ນີ້ເຢັນຂະໜາດພີ່ນ້ອງ ໃນປ່າໄຜ່. ເນາະພີ່ນ້ອງ ບັດນີ້ຫຼັງຈາກເຮົາໃສ່ເບັດແລ້ວ ຢູ່ປະມານ 10 ປາຍນາທີ ເຮົາຈະໄດ້ໄປຢາມເນາະພີ່ນ້ອງເນາະ. ໄປລຸ້ນນຳກັນເລີຍເນາະພີ່ນ້ອງ. ຫຼັງແລກ ຄືດຶງພີ່ນ້ອງ. ໂອ້ ຖືກແລ້ວ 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 ຖືກແລ້ວ. ໝານ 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 ໂຕແລກພີ່ນ້ອງ. ນີ້ ໃຫຍ່ເຕີບພີ່ນ້ອງ. ໂຕໃຫຍ່ເຕີບ ໄດ້ປີ້ງແລ້ວພີ່ນ້ອງ ກິນເວັນ. ນີ້ໄປ ບາດນີ້ໄປລຸ້ນຫຼັງຕໍ່ໄປເລີຍ. ໄປ ໄປລຸ້ນເບິ່ງນຳກັນພີ່ນ້ອງ. ມາເບິ່ງຫຼັງນີ້ຊິຖືກຢູ່ບໍ່? ບໍ່ຖືກຫຼັງນີ້. ໄປ ລຸ້ນຫຼັງໃໝ່ເລີຍ. ໄປພີ່ນ້ອງ ໄປລຸ້ນຫຼັງໃໝ່ເລີຍ. ຢາມມາຫຼາຍຫຼັງເລີຍ ແຕ່ວ່າບໍ່ຖືກ ກຳລັງໄດ້ຕົວດຽວ. ຫຼັງນີ້ຄືວ່າດຶງນະພີ່ນ້ອງ ສາຍພັນເລີຍ. ຖືກແລ້ວພີ່ນ້ອງ ຖືກແລ້ວ. ໂອ້ ໂຕໃຫຍ່ເຕີບໂຕນີ້ພີ່ນ້ອງ. ເອົາ ໝານ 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 ມື້ນີ້ພີ່ນ້ອງ ແຕ້ມທີສອງ ໂຕກຳລັງພໍດີເລີຍ. ນີ້ ໄປ ລຸ້ນຫຼັງໃໝ່ເລີຍ. ຄວາຍຊິລົງນ້ຳເບິດເລີຍ. ໄປ ມາເບິ່ງລັງນີ້ອີກ ຊິຖືກອີກບໍ່? ບ່ອນໃດແຫຼະໃສ່ນີ້? ເອົາແລ້ວ ບໍ່ຈື່ແລ້ວ. ໄປເບິ່ງລັງນັ້ນຕໍ່ພີ່ນ້ອງເອີຍ. ຖືກບໍ່? ບໍ່. ລັງນີ້ກໍບໍ່ຖືກພີ່ນ້ອງເອີຍ. ຄວາຍລົງກວານ້ຳຫຼາຍພີ່ນ້ອງເອີຍ ແຖວນີ້ ມັນຕະພັງຕ່ຳ ມັນງ່າຍແຕ່ຄວາຍລົງເນາະ. ລັງໃນພຸ່ມອີກ ຊິຖືກອີກບໍ່ພີ່ນ້ອງ? ໂອ້ ບໍ່ຖືກພີ່ນ້ອງເອີຍ ລັງນີ້. ໄປ ລຸ້ນລັງໃໝ່. ຖືກຢູ່ບໍ່ລັງໃນນີ້? ບໍ່ຖືກພີ່ນ້ອງເອີຍ. ໄປເລີຍ ລຸ້ນລັງໃໝ່ເລີຍ. ລັງນີ້ກໍບໍ່ຖືກ. ບໍ່ມີແຖວນີ້. ມາລຸ້ນໂຕສາມລັງສຸດທ້າຍພີ່ນ້ອງ ຊິຖືກບໍ່? ລັງນີ້ກໍບໍ່ຖືກ. ໂອ້ ເຫຍື່ອມັນຕາຍພີ່ນ້ອງເອີຍ. ລັງນີ້ເດ້. ລັງນີ້ກໍບໍ່ຖືກ. ໄປ ລັງໃໝ່ເລີຍ. ຍັງລັງສຸດທ້າຍ ຢູ່ໃນພຸ້ນແຫຼະ ລັງສຸດທ້າຍ. ເອົາ ມາລຸ້ນເບິ່ງເລີຍພີ່ນ້ອງ ລັງສຸດທ້າຍນີ້ຊິຖືກໃຫ້ຢູ່ບໍ່? ບໍ່ຖືກພີ່ນ້ອງ. ໄປ ແຕ່ຕອນແລງພີ່ນ້ອງ ເຮົາຊິມາຢາມໃໝ່. ຕອນນີ້ກໍຫິວເຂົ້າເລີຍ ເວລານີ້ກໍ 11 12 ໂມງເລີຍ. ນີ້ເນາະພີ່ນ້ອງ ເຮົາໄດ້ມາແລ້ວ ເຮົາກໍຈະມາເຮັດແບບນີ້ເລີຍ ປາປີ້ງ ປາຍ່າງພີ່ນ້ອງ ກິນແຊບໆໂລດມື້ນີ້. ແບບນີ້ເລີຍພີ່ນ້ອງນີ້ ປາຄໍ່ໃຫຍ່ສອງໂຕ. ເນາະພີ່ນ້ອງ ພໍໄດ້ທີ່ໄດ້ທາງແລ້ວບາດນີ້ ເລີ່ມສຸກແລ້ວບາດນີ້ ດຽວເຮົາຈະໄປກິນກັນເລີຍເນາະພີ່ນ້ອງເນາະ. ນີ້ ແຊບໆ ນີ້ ເອົາແບບນີ້ເລີຍພີ່ນ້ອງ ປາເຜົາເຮົາແຊບໆເລີຍ. ໄປ ບາດນີ້ເລີ່ມ ນີ້ແຫຼະເນາະພີ່ນ້ອງ ປາເຜົາແຈ່ວຜົງ ມີແຈ່ວໜຽວນຳແດ່ພີ່ນ້ອງມື້ນີ້ ມາເດີ ແຊບໆນຳກັນພີ່ນ້ອງ. ນີ້ ຢູ່ບັນຍາກາດຢູ່ໄຮ່ຢູ່ນາມື້ນີ້ພີ່ນ້ອງ ບັນຍາກາດດີໆຂະໜາດມື້ນີ້. ພີ່ນ້ອງ ບາດນີ້ກິນເຂົ້າ ນີ້ ມາເດີ ມາເດີ. ປີ້ງປາແຊບໆ ນີ້. ໂອເຄເນາະພີ່ນ້ອງ ບັດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຈະໄປຢາມອີກລອບແລງເນາະພີ່ນ້ອງ. ມາເບິ່ງກັນວ່າຊິໂຊກຊິໝານບໍ່ລອບແລງນີ້. ຢາມລອບເຊົ້າໄດ້ຢູ່ສອງໂຕ ຊິມາລຸ້ນເບິ່ງລອບແລງອີກຊິໄດ້ອີກບໍ່. ໄປ ໂອ້ ລັງນີ້ເບິດເຫຍື່ອພີ່ນ້ອງເອີຍ ບໍ່ຖືກ ສົງໄສຫຼຸດແລ້ວລັງນີ້. ພີ່ນ້ອງເອີຍ ຍ່າງມາຢາມເບັດມາເຈີຮັງເຜິ້ງ ຮັງໃຫຍ່ເຕີບ. ໂອ້ ມື້ອື່ນພີ່ນ້ອງ ເຈີກັນພີ່ນ້ອງ ມື້ອື່ນຊິມາຕີເຜິ້ງຮັງນີ້. ໄປລຸ້ນຢາມເບັດເຮົາຕໍ່. ຂ້ອຍກໍແນມເບິ່ງບໍ່ເຫັນ ມັນຢູ່ໃສ ຢູ່ຫັ້ນເນາະ. ໂອ້ຍ ພີ່ນ້ອງ ມາຢາມຮອບແລກນີ້ບໍ່ໝານເລີຍ ຢາມມາເກືອບເບິດແລ້ວ ບໍ່ທັນໄດ້ພໍໂຕຮອບແລກນີ້. ພີ່ນ້ອງເອີຍ ຢາມເບັດມາເບິດແລ້ວ ບໍ່ຖືກຫຍັງເລີຍ ຍັງເບັດສອງຫຼັງນີ້ພີ່ນ້ອງ ລຸ້ນເບິ່ງວ່າຊິຖືກບໍ່. ເບິ່ງຫຼັງນັ້ນກໍບໍ່ເຫັນຖືກຊ້ຳ. ຍັງແຕ່ເຫຍື່ອ ບໍ່ໝານແລ້ວຮອບແລກນີ້. ຫຼັງນັ້ນຖືກບໍ່? ບໍ່ຖືກເນາະ. ໄປພີ່ນ້ອງ ບັດນີ້ຄລິບນີ້ກໍຈົບພຽງເທົ່ານີ້ເນາະ. ໄວ້ເຈີກັນຄລິບໜ້າອີກພີ່ນ້ອງ. ຄລິບນີ້ກໍຈົບພຽງເທົ່ານີ້. ບາຍບາຍບັດນີ້.